ສະບາຍດີທ່ານຜູ້ຊົມ, ມາພົບກັບດອນອອນລາຍ ຖ່າຍທອດຄວາມຄິດ. ໃນຄລິບນີ້ຈະມານຳສະເໜີເວັບໄຊອີກເວັບໄຊໜຶ່ງທີ່ວ່າສະໝັກຟຣີ, ຫຼິ້ນຟຣີ ແລ້ວກໍໄດ້ເງິນ, ໄລ່ເປັນເງິນໂດລາສະຫະລັດເນາະ, ເຖິງຈະໄດ້ໜ້ອຍແຕ່ກໍໄດ້ເງິນ. ກ່ອນຈະໄປເບິ່ງໜ້າເວັບໄຊນັ້ນ ຝາກກົດໄລ ກົດຕິດຕາມແດ່ເດີ ເພື່ອຈະເປັນກຳລັງໃຈອັດຄລິບເທື່ອໜ້າ ຫາສາລະດີໆມາໃຫ້ເບິ່ງເນາະ. ແນະນຳໃຫ້ທ່ານໃຊ້ຜ່ານ Google Chrome ເພື່ອວ່າຈະແປພາສາໄດ້ເລີຍ. ຖ້າກົດຕິດຕາມແລ້ວກໍໄປເບິ່ງໜ້າເວັບກັນເລີຍ. ໃນໜ້າເວັບກໍຈະມີແນວນີ້ເນາະ, ເວັບໄຊ BP Click. ອັນນີ້ຂ້າພະເຈົ້າໄດ້ກຽມເອກະສານເພື່ອມາແນະນຳໃຫ້ ເພື່ອວ່າປະຢັດເວລາໃຫ້ຄລິບມັນສັ້ນລົງເນາະ, ຈຶ່ງໄດ້ກຽມເອກະສານໄວ້. ສ່ວນໜ້າເວັບໄຊນີ້ເຮົາກໍສາມາດກວດໄດ້ Register Member ຫຼືວ່າສະມາຊິກໃນເວັບໄຊ. ອັນນີ້ກໍສະມາຊິກໃນມື້ນີ້ ແລ້ວກໍເວັບນີ້ໂອນເງິນເຂົ້າ PayPal, Payeer, Perfect Money ໄດ້ເນາະ, ຈະມີສາມບັນຊີ. ຖ້າຫຼັກຖານການຖອນເງິນໃນແຕ່ລະວັນຂອງເວັບໄຊນີ້ກໍຈະມີຢູ່ນີ້ Payment. ເຮົາໄປເບິ່ງຫຼັກຖານກັນເລີຍວ່າມັນເປັນໜ້າຕາແນວໃດເນາະ. ສ່ວນຫຼັກຖານມັນກໍຈະມີແນວນີ້, ມັນຈະມີວັນທີ ເດືອນ ປີ ເວລາຊື້ ແລ້ວກໍບັນຊີທີ່ໄດ້ໂອນເຂົ້າເນາະ. ອັນນີ້ຈະເປັນຈຳນວນເງິນ, ຈະໄລ່ເປັນເງິນໂດລາເນາະ. ອັນນີ້ເປັນ 6.93 ໂດລາສະຫະລັດ. ຈະມີແນວນີ້ເນາະ. ສ່ວນວ່າທ່ານໃດສົນໃຈຢາກສະໝັກກໍຝາກກົດລິງໃຕ້ຄລິບ ແລ້ວຈະເຂົ້າມາສູ່ໜ້າເວັບໄຊນີ້ເລີຍ. ແລ້ວກໍໃຫ້ມາລົງທະບຽນ Register ລົງທະບຽນເນາະ, ໄປເບິ່ງໜ້າລົງທະບຽນ. ໜ້າລົງທະບຽນກໍຈະມີແພລດຟອມໃຫ້ເຮົາປະກອບເອກະສານ ມີຄືແນວນີ້. ນີ້ຈະເປັນໃຫ້ເຮົາໃສ່ຊື່ ອີເມວ, ຢືນຢັນອີເມວ, ໃສ່ອີເມວອີກເທື່ອໜຶ່ງ ແລ້ວກໍ Username ຊື່ຜູ້ໃຊ້. ຊື່ຜູ້ໃຊ້ ແລະ ຊື່ນີ້ໃສ່ຕົວດຽວກັນກໍໄດ້ ເພື່ອວ່າເຮົາຈະໄດ້ຈື່ງ່າຍ. ແລ້ວກໍສ້າງພາສເວີດ ໃຊ້ພາສາອັງກິດປົນກັບຕົວເລກເນາະ, ພາສເວີດ ແລະ ຄອນເຟີມພາສເວີດ, ໃສ່ພາສເວີດອີກເທື່ອໜຶ່ງ ແລ້ວກໍມາກອກຕົວໜັງສືທີ່ເຮົາເຫັນຂ້າງເທິງໃສ່ດ້ານລຸ່ມ ແລ້ວກໍມາຕິກຖືກນີ້ເນາະ. ເຮົາຈະມາຕິກຖືກໃນສ່ວນນີ້ ແລ້ວກໍ Register ໄປເລີຍ. ຖ້າເຮົາລົງທະບຽນແລ້ວ ເວັບໄຊນີ້ຈະສົ່ງລິງໄປເຮົາທາງ Gmail ທີ່ເຮົາສະໝັກ, ແລ້ວເຮົາກໍເຂົ້າໄປ Gmail ກົດຢືນຢັນ. ຫຼັງຈາກຢືນຢັນກໍຈະເຂົ້າມາສູ່ໃນໜ້າເວັບໄຊນີ້ອີກເທື່ອໜຶ່ງ. ແລ້ວກໍສາມາດລັອກອິນ. ໜ້າລັອກອິນກໍໃຫ້ເຮົາໃສ່ຊື່ ພາສເວີດ ແລ້ວກໍພິມຕົວໜັງສືທີ່ເຫັນເປັນຕົວພິມນ້ອຍພິມໃຫຍ່ ພິມໃຫ້ຖືກ ແລ້ວກໍກົດລັອກອິນ. ສ່ວນໜ້າລັອກອິນເຂົ້າມາແລ້ວ ຈະເຂົ້າມາສູ່ໜ້າເອກະສານຂອງເຮົາຄືແນວນີ້. ນີ້ຈະເປັນໜ້າເອກະສານຂອງເຮົາ. ນີ້ຈະເປັນເງິນທີ່ວ່າເຮົາໄດ້ຈາກເວັບໄຊນີ້ ແລະ ການທີ່ວ່າຫາເງິນກັບເວັບໄຊນີ້ຈະເປັນການອ່ານຂ່າວ. ໃຫ້ມາກົດທີ່ View Ad. View Ad ຈະເປັນອ່ານຂ່າວ ຫຼືວ່າໄດ້ເງິນ. ກໍຈະເປັນໜ້ານີ້ ເຊິ່ງວ່າເປັນໜ້າອ່ານຂ່າວ. ໃນແຕ່ລະວັນເຮົາສາມາດເຂົ້າມາອ່ານຂ່າວໄດ້ເນາະ, ໜຶ່ງຂ່າວຈະໄດ້ 0.001 ໂດລາບວກກັບ 1 ພອຍ. ອັນນີ້ຂ້າພະເຈົ້າໄດ້ອ່ານໄປສອງຂ່າວ ມັນກໍເລີຍເປັນສີຈາງລົງ. ການອ່ານຂ່າວໃຫ້ມາກົດທີ່ຫົວຂໍ້ ກົດສ່ວນໃດກໍໄດ້ເນາະ. ແລ້ວມາກົດຮູບທີ່ເຂົາໃຫ້ມາ ຮູບວົງມົນ. ຖ້າເຮົາກົດຖືກມັນກໍຈະເປີດໜ້າໃໝ່, ຖ້າກົດບໍ່ຖືກມັນກໍບໍ່ເປີດ. ແລ້ວກໍໃຫ້ມາລໍຖ້າເນາະ, ລໍຖ້າໃຫ້ຫຼອດສີຂາວນີ້ມັນໂຫຼດຂຶ້ນເຕັມ. ສ່ວນເວັບໄຊນີ້ຖ້າຖາມວ່າເໝາະສົມກັບໃຜ? ເໝາະສົມກັບທຸກຄົນ, ບໍ່ວ່າເດັກນ້ອຍຜູ້ໃຫຍ່ກໍສາມາດຫຼິ້ນໄດ້. ພຽງທ່ານມີອິນເຕີເນັດ ແລະ Gmail ກໍສາມາດສະໝັກກັບເວັບໄຊນີ້ເນາະ, ເປັນເວັບອ່ານຂ່າວ ອ່ານໂຄສະນາ. ແລ້ວເຂົາຈະຖາມມາອີກວ່າໃຫ້ເຮົາເລືອກຮູບພາບທີ່ປິ່ນຫົວລົງ. ໃນນີ້ກໍເປັນຮູບນີ້ເນາະ. ຖ້າເຮົາຕອບຖືກ ມັນກໍຈະເປັນຕິກຖືກ ແລະ Thank you for watching ກໍຖືວ່າເຮົາໄດ້ອ່ານຂ່າວສຳເລັດ, ເຮົາກໍໄດ້ເງິນຈາກຂ່າວນີ້. ແລ້ວກໍກົດກັບ ກົດປິດໄດ້ເລີຍ. ແລ້ວມາລອງອ່ານຂ່າວອີກຂ່າວໜຶ່ງ. ເຮົາກໍມາກົດຄືເກົ່າເນາະ, ກົດທີ່ຮູບວົງມົນ. ຖ້າມັນເປີດກໍສະແດງວ່າເຮົາກົດຖືກ, ຖ້າກົດບໍ່ຖືກມັນກໍຈະບໍ່ເປີດໜ້ານີ້ໃຫ້ເຮົາເນາະ. ແລ້ວກໍລໍຖ້າອີກຄືເກົ່າ. ສ່ວນການຫາເງິນກັບເວັບໄຊນີ້ກໍງ່າຍໆແນວນີ້ເນາະ. ໃນມື້ໜຶ່ງເຮົາສາມາດອ່ານຂ່າວໄດ້ເທື່ອໜຶ່ງ. ຖ້າຂ່າວໜຶ່ງເຮົາອ່ານໄປແລ້ວກໍຈະລໍຖ້າອີກເປັນມື້ໃໝ່. ເຮົາສາມາດຫາເປັນລາຍໄດ້ເສີມເນາະ, ອ່ານເວລາໃດກໍໄດ້, ຫຼິ້ນເວລາໃດກໍໄດ້, ໃຜບໍ່ວ່າ, ຫຼິ້ນຕາມໃຈ, ບໍ່ວ່າຕອນເຊົ້າກາງຄືນ ເຮົາເຂົ້າມາອ່ານໄດ້ເນາະ. ອ່ານໄດ້ເທື່ອໜຶ່ງ 24 ຊົ່ວໂມງ. ແລ້ວກໍມາເລືອກໃນຮູບພາບທີ່ປິ່ນຫົວລົງ. ຖ້າຕອບຖືກມັນກໍຈະຕິກຖືກ, ຖ້າຕອບບໍ່ຖືກກໍຈະບໍ່ໄດ້. ອັນນີ້ກໍຖືວ່າເຮົາໄດ້ອ່ານຂ່າວໄປອີກສອງຂ່າວແລ້ວ. ບັດນີ້ມາເບິ່ງທີ່ບັນຊີຂອງເຮົາເນາະ. ບັນຊີຂອງເຮົາມື້ກີ້ມັນຈະ ຄືບັນຊີນີ້ຈະເປັນໜ້າແດັຊບອດຕົວເກົ່າເນາະ 0.049. ເຮົາມາລອງຣີເຟຣຊກັນເບິ່ງ. ອັນນີ້ແມ່ນໃຊ້ໃນໂທລະສັບເນາະ, ກໍຈະຈ້ຳ ແລະ ດຶງລົງເພື່ອໃຫ້ມັນຣີເຟຣຊໃໝ່. ຂຶ້ນແລ້ວ, ເມື່ອກີ້ 0.049 ບັດນີ້ຂຶ້ນ 0.051 ຖືວ່າເຮົາໄດ້ອ່ານໄປສອງຂ່າວເນາະ. ກໍຈະມີຄືແນວນີ້ ແລະ ການຖອນເງິນຈາກເວັບໄຊນີ້ໃຫ້ມາຕັ້ງຄ່າທີ່ Personal Setting ເນາະ. ເຂົ້າໄປເບິ່ງໜ້າ Personal ກັນເລີຍ. ຈະເປັນໜ້ານີ້ ໜ້າແບບນີ້. ນີ້ເປັນໜ້າ Personal Setting. ໃຫ້ເຮົາມາປະກອບເອກະສານອີກເທື່ອໜຶ່ງ. ຖ້າຕ້ອງການໂອນເຂົ້າ PayPal ກໍໃຫ້ມາກອກອີເມວ PayPal, Perfect Money ນີ້ກໍໃສ່ອີເມວ. ອັນນີ້ກໍເປັນ Payee. ຖ້າສະໝັກບັນຊີໃດໃຫ້ໃສ່ອີເມວບັນຊີນັ້ນເນາະ, ແລ້ວກໍມາກົດໃສ່ລະຫັດຜ່ານທີ່ວ່າເຮົາສະໝັກເຂົ້າໃນບັນຊີຂ້າງຕົ້ນ ແລ້ວກໍກົດ Send. ຫຼັງຈາກກົດ Send ຖ້າມັນຕິກຖືກກົດຢືນຢັນ ເຮົາກໍສາມາດມາຖອນເງິນໄດ້ເນາະ. ໃນການຖອນເງິນນີ້ ເຮົາຈະມາເຂົ້າທີ່ Withdraw. Withdraw ຈະແປວ່າຖອນເງິນ. Withdraw ກໍຈະເປັນສ່ວນນີ້ເນາະ, Withdraw ການຖອນເງິນ. ຖ້າເຮົາຢາກໂອນເຂົ້າບັນຊີໃດກໍໃຫ້ໄປກົດທີ່ບັນຊີນັ້ນເນາະ. ເຊິ່ງຂ້າພະເຈົ້າສະໝັກ PayPal ເຮົາກໍສາມາດກົດຖອນໄດ້ເລີຍ ເພາະວ່າເວັບໄຊນີ້ຈະບໍ່ມີການຖອນຂັ້ນຕ່ຳ ຈະເປັນການດີເນາະ. ຖ້າເຮົາກົດຖອນນີ້ ເງິນກໍຈະເຂົ້າເລີຍ. ມາກົດທີ່ Send. ຫຼັງຈາກນີ້ໃນຂໍ້ມູນໃນເວັບໄຊນີ້ ເຂົາຈະໃຫ້ມາເປັນແບນເນີ. ແບນເນີຈະເປັນລິ້ງທີ່ເຮົາສາມາດກັອບປີ້ ແລ້ວເຮົາໄປແນະນຳໝູ່ເພື່ອນໃນເວັບໄຊຕ່າງໆ ເປັນຕົ້ນວ່າ WhatsApp, WeChat, Facebook, YouTube. ກັອບປີ້ລິ້ງໂຕນີ້ເນາະ, ກັອບປີ້ລິ້ງນີ້ໄປໂພສໄດ້ເລີຍ. ຖ້າມີຄົນມາກົດສະໝັກໃນລິ້ງທີ່ເຮົາໄປແນະນຳ ເຮົາກໍຈະໄດ້ເປີເຊັນນຳເຂົາເຈົ້າເນາະ, ເປີເຊັນອ່ານຂ່າວນຳເຂົາເຈົ້າ. ເຖິງຈະໄດ້ໜ້ອຍ ແຕ່ມັນກໍເປັນການສະໝັກຟຣີ ຫຼິ້ນຟຣີ. ອັນນີ້ເໝາະສົມກັບທຸກຄົນເນາະ, ຫຼິ້ນໄດ້ ຂໍພຽງທ່ານມີອິນເຕີເນັດກໍກົດເຂົ້າໄປໄດ້. ຖ້າເນັດໄວກໍຈະເປັນການດີ, ຖ້າເນັດເຮົາຊ້າກໍຈະໄດ້ອົດທົນໜ້ອຍໜຶ່ງເນາະ. ເວັບໄຊນີ້ກໍມີພຽງສ່ຳນີ້. ໃນຄລິບໜ້າຈະມາແນະນຳຄວາມຮູ້ໃໝ່ເນາະ. ຂໍຂອບໃຈ.